ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນຢູ່ໃນຕ່າງປະເທດມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ການຝຶກຊ້ອມຕ້ານການກໍ່ການຮ້າຍຮ່ວມລະຫວ່າງຈີນ-ປາກິສຖານ. ໃນວັນທີ 14 ທັນວາ 2025 ການຝຶກຊ້ອມຕ້ານການກໍ່ການຮ້າຍຮ່ວມລະຫວ່າງຈີນ-ປາກິສຖານ ທີ່ມີຊື່ວ່າ ນັກຮົບເກົ້າ ເຊິ່ງດຳເນີນເປັນເວລາຫຼາຍກວ່າ 10 ມື້ ໄດ້ສິ້ນສຸດລົງດ້ວຍຜົນສຳເລັດ. ນັບຕັ້ງແຕ່ເລີ່ມຕົ້ນການຝຶກອົບຮົມໃນຕົ້ນເດືອນທັນວາ, ກອງທັບຈີນ ແລະ ປາກິສຖານໄດ້ຮ່ວມກັນສຳເລັດການຝຶກອົບຮົມກ່ຽວກັບການກຳຈັດພູເຂົາ, ການຊ່ວຍກູ້ຕົວປະກັນ, ການໂຈມຕີໄປຮ່ວມກັນ ແລະ ຫົວຂໍ້ອື່ນໆ ພາຍໃຕ້ພູມຫຼັງຂອງການສູ້ຮົບຮ່ວມກັນກັບຜູ້ກໍ່ການຮ້າຍ ແລະ ຫົວຂໍ້ ການກວາດລ້າງ ແລະ ການບັງຄັບການຕໍ່ຕ້ານການກໍ່ການຮ້າຍຮ່ວມກັນ. ພິທີປິດຊຸດອົບຮົມການຊ້ອມຮົບໄດ້ສິ້ນສຸດລົງຢ່າງເປັນທາງການໃນວັນທີ 12 ທັນວາ 2025 ທີ່ສູນຝຶກອົບຮົມຕ້ານການກໍ່ການຮ້າຍແຫ່ງຊາດປາປີ ໃນປະເທດປາກິສຖານ. ຣັດເຊຍຢືນຢັນຫຼັກໝັ້ນໃນບັນຫາອູແກຣນເຂົ້າເປັນສະມາຊິກນາໂຕຄືນໃໝ່. ໃນສະພາບການທີ່ບັນດາຄວາມພະຍາຍາມເຈລະຈາຍຸຕິການປະທະກັນລະຫວ່າງຣັດເຊຍ-ອູແກຣນ ສືບຕໍ່ໄດ້ຮັບການຊຸກຍູ້, ວັນທີ 15 ທັນວາ ທ່ານ ດິມິຕຣີ ເປດຄອບ ໂຄສົກວັງເຄມລິນ ໄດ້ຢັ້ງຢືນຄືນໃໝ່ວ່າ ເລື່ອງຮັບປະກັນອູແກຣນບໍ່ເຂົ້າເປັນສະມາຊິກອົງການນາໂຕ ແມ່ນໜຶ່ງໃນບັນດາບັນຫາທີ່ຕ້ອງປຶກສາຫາລືຕ່າງຫາກ. ຄຽງຂ້າງນັ້ນ, ວັງເຄມລິນຍັງໃຫ້ຮູ້ວ່າ ມົສກູຫວັງວ່າວໍຊິງຕັນຈະນຳສະເໜີວິໄສທັດກ່ຽວກັບມາດຕະການສັນຕິພາບໃຫ້ແກ່ອູແກຣນ ພາຍຫຼັງທີ່ອາເມລິກາສຳເລັດການປຶກສາຫາລືກັບບັນດາຄູ່ຮ່ວມມືເອີຣົບ ແລະ ອູແກຣນ. ແລະ ໃນວັນທີ 15 ທັນວາ ທີ່ບັນດາການປະຊຸມຢູ່ນະຄອນຫຼວງແບກລັງ ປະເທດເຢຍລະມັນ, ບັນດາການນຳເອີຣົບໄດ້ເຫັນດີເປັນເອກະພາບວ່າ ອູແກຣນຕ້ອງໄດ້ຮັບປະກັນຄວາມໝັ້ນຄົງຢ່າງໝັ້ນແກ່ນ, ລວມທັງກຳລັງນານາຊາດ. ຈີນສົ່ງດາວທຽມຂຶ້ນສູ່ອະວະກາດຢ່າງສຳເລັດຜົນ. ໃນວັນທີ 16 ທັນວາ 2025 ຕາມເວລາທ້ອງຖິ່ນ, ຈີນໄດ້ໃຊ້ຈະຫຼວດຂົນສົ່ງລອງມາດ 4B ທີ່ສູນສົ່ງດາວທຽມໄທຢວນ ເພື່ອສົ່ງດາວທຽມຈືຢວນ 304 ຢ່າງປະສົບຜົນສຳເລັດ ແລະ ດາວທຽມໄດ້ເຂົ້າສູ່ວົງໂຄຈອນທີ່ກຳນົດໄວ້ຢ່າງປະສົບຜົນສຳເລັດ ແລະ ພາລະກິດການສົ່ງອອກກໍປະສົບຜົນສຳເລັດຢ່າງສົມບູນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.